ເລຂາພັກແຂວງຈຳປາສັກ ຢ້ຽມຢາມ ແລະ ໂອ້ລົມພະນັກງານຄູອາຈານນັກສຶກສາທີ່ໂຮງຮຽນວິຈິດສິນຊັ້ນກາງ. ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາພັກແຂວງຈຳປາສັກ ໄດ້ລົງຢ້ຽມຢາມ ແລະ ໂອ້ລົມພະນັກງານຄູອາຈານນັກສຶກສາທີ່ໂຮງຮຽນວິຈິດສິນຊັ້ນກາງ ໃນຕອນເຊົ້າຂອງວັນທີ 24 ມັງກອນ 2026 ນີ້ ຢູ່ທີ່ໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ ໂດຍມີທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບາຈຽງຈະເລີນສຸກ, ມີບັນດາທ່ານຈາກພະແນກການ, ຂະແໜງການທີ່ກ່ຽວຂ້ອງ, ຕະຫຼອດຮອດບັນດາພະນັກງານຄູອາຈານ, ນັກຮຽນນັກສຶກສາວິຈິດສິນຊັ້ນກາງແຂວງຈຳປາສັກເຂົ້າຮ່ວມ. ເຊິ່ງໃນການລົງຢ້ຽມຢາມໂຮງຮຽນວິຈິດສິນຄັ້ງນີ້, ກ່ອນອື່ນທ່ານເລຂາພັກແຂວງແມ່ນໄດ້ຮັບຟັງການລາຍງານຂອງທ່ານ ໄກສອນ ອະລຸນຍະເສນ ອຳນວຍການໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ ໄດ້ລາຍງານສະພາບການເຄື່ອນໄຫວ ແລະ ຄວາມເປັນມາ, ລວມທັງການຮຽນການສອນໃນໄລຍະຜ່ານມາ. ໂຮງຮຽນວິຈິດສິນແຂວງຈຳປາສັກຕັ້ງຂຶ້ນໃນປີ 2006 ຢູ່ທີ່ບ້ານໂພນດຳດວນ ເມືອງໂຂງ ແຂວງຈຳປາສັກ ຕາມທິດຊີ້ນຳຂອງອະດີດປະທານ ຄຳໄຕ ສີພັນດອນ ໃນໄລຍະທີ່ເພິ່ນພັກຜ່ອນບຳນານ ແລະ ໄດ້ລົງມາເຄື່ອນໄຫວຊ່ວຍເຫຼືອປະຊາຊົນຢູ່ຮາກຖານບ້ານເກີດທີ່ເມືອງໂຂງ ແຂວງຈຳປາສັກ ເພື່ອເປັນການອະນຸລັກສິລະປະພື້ນເມືອງ ແລະ ສີມືຂອງຊາວໜຸ່ມທີ່ມີພອນສະຫວັນໃນດ້ານວຽກງານວິຈິດສິນ ໃຫ້ມີບ່ອນສຶກສາຮ່ຳຮຽນ ແລະ ສ້າງບຸກຄະລາກອນດ້ານວິຈິດສິນ ໄດ້ສະແດງອອກ ແລະ ໄດ້ເຄື່ອນໄຫວຮັບໃຊ້ສັງຄົມ ແລະ ຮັກສາສີໄມ້ລາຍມື ເອກະລັກລາຍລາວໃຫ້ສືບທອດຕາມວິຖີຊີວິດຂອງຊາວລາວ ໂດຍຜ່ານຮູບພາບ, ການແກະສະຫຼັກ ແລະ ປັ້ນຫຼໍ່. ໂດຍອີງໃສ່ຈຸດພິເສດພູມສັນຖານທີ່ບ້ານໂພນດຳດວນ ເມືອງໂຂງ ທີ່ຫ່າງໄກ, ນັກຮຽນທີ່ຈະໄປຮ່ຳຮຽນກໍມີຄວາມຫຍຸ້ງຍາກ. ຕົກມາປີ 2010 ໂຮງຮຽນວິຈິດສິນໄດ້ຍົກຍ້າຍມາຕັ້ງຢູ່ກິໂລແມັດທີ 9 ເສັ້ນທາງປາກເຊ ປາກຊ່ອງ ບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຈົນມາຮອດປັດຈຸບັນ, ໃນການປະຕິບັດການຮຽນການສອນຜ່ານມາ ແມ່ນປະຕິບັດຕາມໂຄງການຫຼັກສູດຂອງສະຖາບັນວິຈິດສິນແຫ່ງຊາດວາງອອກ, ເຊິ່ງໄດ້ສ້າງນັກວິຈິດສິນທັງໝົດ 17 ຮຸ່ນ, ຈຳນວນ 195 ຄົນ, ສົ່ງໄປຮຽນທີ່ສະຖາບັນວິຈິດສິນແຫ່ງຊາດ 25 ຄົນ, ຍິງສີ່ຄົນ. ປັດຈຸບັນ, ໂຮງຮຽນວິຈິດສິນມີພະນັກງານຄູອາຈານທັງໝົດ 12 ຄົນ, ຍິງສາມຄົນ, ມີນັກຮຽນທັງໝົດ 16 ຄົນ, ຍິງສູນຄົນ. ປີທີ 1 ມີ 12 ຄົນ, ຍິງສູນຄົນ ແລະ ປີທີ 3 ມີສີ່ຄົນ. ປີທີ 2 ແມ່ນບໍ່ມີນັກຮຽນ. ຍ້ອນມີຫຼາຍປັດໄຈທີ່ບໍ່ເອື້ອອຳນວຍແກ່ນັກຮຽນ, ສະພາບເສດຖະກິດ, ອາຄານໂຮງຮຽນຊຸດໂຊມ. ຜ່ານມາຄູອາຈານ ແລະ ນັກສຶກສາວິຈິດສິນກໍໄດ້ເຄື່ອນໄຫວຮັບໃຊ້ສັງຄົມ ແລະ ການເຂົ້າຮ່ວມງານວາງສະແດງຜົນງານທັງພາຍໃນ ແລະ ຕ່າງແຂວງ. ຈັດການປະກວດແຂ່ງຂັນຮູບພາບເນື່ອງໃນວັນສຳຄັນ ເພື່ອໂຄສະນາເຜີຍແຜ່ ແລະ ສ້າງເວທີໃຫ້ນັກວິຈິດສິນໄດ້ສະແດງຜົນງານ ແລະ ສີໄມ້ລາຍມືຂອງຕົນຕໍ່ສັງຄົມ, ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ຕໍ່ໆກັນໄປ. ໂອກາດນີ້, ທ່ານເລຂາພັກແຂວງຈຳປາສັກ ກໍໄດ້ໂອ້ລົມຕໍ່ພະນັກງານຫຼັກແຫຼ່ງ, ບັນດາຄູອາຈານ, ນັກຮຽນນັກສຶກສາວິຈິດສິນ, ເຊິ່ງກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍແຕ່ຜົນງານການນຳພາ ກໍຄືການຮຽນການສອນໃນໄລຍະຜ່ານມາ, ພ້ອມໄດ້ມີຄຳເຫັນວ່າ ເພື່ອແນໃສ່ໂຄສະນາໃຫ້ສັງຄົມໄດ້ຮັບຮູ້ ແລະ ດຶງດູດນັກຮຽນເຂົ້າມາສຶກສາຮ່ຳຮຽນສາຍສຶກສາວິຈິດສິນໃຫ້ງ່າຍຂຶ້ນກວ່າເກົ່ານັ້ນ ກໍຕ້ອງໄດ້ເອົາໃຈໃສ່ຫຼາຍບັນຫາ ເປັນຕົ້ນແມ່ນ ຕ້ອງໄດ້ຍົກສູງຄວາມສາມາດໃນການໂຄສະນາ, ຕ້ອງໄດ້ລົງເລິກທາງດ້ານເນື້ອໃນ, ໂດຍສະເພາະບັນດາຫຼັກສູດ, ຄວາມໝາຍຄວາມສຳຄັນຂອງວິຊາຊີບນີ້. ການລົງໂຄສະນາຢູ່ບັນດາບ້ານກ່ຽວກັບຜະລິດຕະພັນຂອງໂຮງຮຽນ ໂດຍຜ່ານສື່ສັງຄົມອອນລາຍ. ດ້ານການຈັດຕັ້ງກໍຕ້ອງໄດ້ມີການປັບປຸງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ, ໂດຍສະເພາະບັນດາຫຼັກສູດ, ຄວາມໝາຍຄວາມສຳຄັນຂອງວິຊາຊີບນີ້, ການໂຄສະນາ, ການຮັບນັກຮຽນ, ການລົງໂຄສະນາຢູ່ບັນດາບ້ານກ່ຽວກັບຜະລິດຕະພັນຂອງໂຮງຮຽນ ໂດຍຜ່ານສື່ສັງຄົມອອນລາຍ. ດ້ານການຈັດຕັ້ງກໍຕ້ອງໄດ້ມີການປັບປຸງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ບັນດາຄູອາຈານຕ້ອງເຂັ້ມແຂງ, ເຮັດໜ້າທີ່ອັນມີກຽດຂອງຕົນ, ສ້າງບຸກຄະລາກອນທີ່ມີຄຸນນະພາບອອກຮັບໃຊ້ສັງຄົມ, ປັບ ປັບປຸງພື້ນຖານໂຄງລ່າງ, ວັດຖຸອຸປະກອນໃຫ້ມີຄວາມແໜ້ນໜາຖາວອນ, ມີບ່ອນພັກຜ່ອນ, ບ່ອນນັ່ງຫຼິ້ນໃນຍາມພັກຮຽນ ເພື່ອອຳນວຍຄວາມສະດວກໃຫ້ນັກສຶກສາ. ຈາກນີ້, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ພ້ອມຄະນະ ໄດ້ລົງເບິ່ງສະຖານທີ່ຫ້ອງການ, ຫໍພັກນັກສຶກສາ, ຫ້ອງຮຽນ ແລະ ຫ້ອງວາງສະແດງຂອງໂຮງຮຽນວິຈິດສິນອີກດ້ວຍ.